ງໄວ້ນັ້ນເນາະ. ໂອ້ ເພິ່ນລາບແລ້ວ ລາບແລ້ວເວີຍ. ລາບແລ້ວເນາະ. ໄປ. ໂອ້ ເຮືອນຫຼັງນີ້ນີ້ ໂອ້ ເອົາໃບໄມ້ເດ້ນີ້ ຫຍ້າ ທຸກຄົນເອີຍ ເຮົາຫຍ້າຄານີ້ ທາງບໍ່ພ້ອມກັນນະ ເຮັດວຽກ ໄປໃຜໄປມັນ. ໃຈອາຍ ໃຫ້ແຕ່ຄືເວົ້ານະ ໄປຫາກິນໃສ່ປາກ ບໍ່ແມ່ນເວົ້າ ນັ້ນອັນນີ້ເນາະ. ກາບທັກທາຍສະບາຍດີ ແລະ ສະຫວັດດີນະທຸກຄົນ ມາພົບກັບຊ່ອງບ່າວມຸກຕາມສະໄຕຄືເກົ່ານະ. ຖືວ່າມື້ນີ້ເຮົາກະມາທາງເຂດບ້ານຫ້ວຍງົວນະ ຕອນນີ້ຢູ່ບ້ານຫ້ວຍງົວໂຄ້ງນະທຸກຄົນ. ຖືວ່າບ້ານຫ້ວຍງົວໂຄ້ງນີ້ເພິ່ນໄດ້ຍ້າຍອອກມາໃໝ່ນະ ຖືວ່າບ້ານເພິ່ນກະຍ້າຍອອກມາປະມານປີເຂົ້າ ຫຼື ເຈັດ ຫຼື ແປດ ຫຼື ເກົ້ານີ້ແຫຼະ ປະມານ 8 ຫຼື 9 ປີນີ້ແຫຼະ ຖ້າຈຳບໍ່ໄດ້ນະ. ເຮົາກໍບໍ່ຮູ້ຄືກັນນະທຸກຄົນນະ. ບ້ານເພິ່ນກະຖືວ່າເປັນບ້ານອອກໃໝ່ ບ້ານຫ້ວຍງົວໂຄ້ງວ່າຊີ້ຊະ. ອັນນີ້ກະເຂົ້າມາກັບອ້າຍລຳເງິນເພິ່ນ ເພາະວ່າອ້າຍລຳເງິນເພິ່ນຍັງຢູ່ເທິງນະ ເຄຍກັບພໍ່ບ້ານເພິ່ນຮຽບຮ້ອຍ ຖືວ່າຜ່ານ. ຕອນນີ້ເຮົາກະຊິເລາະເຂດຊົນນະບົດຄືເກົ່າອີກນະທຸກຄົນນະ. ຖືວ່າມື້ນີ້ກະແດດໆ ຊິລົມໆແດ່ ບັນຍາກາດກໍ ໂອ້ ທຸກຄົນເອີຍ ບໍ່ຢາກຊິບັນລະຍາຍເລີຍຕອນນີ້ນະ. ໂອ້ ບັນຍາກາດລົມໜາວຈົນຫົວຍອງເນາະຕອນນີ້ນະ. ທຸກຄົນ ເປັນຈັ່ງໃດກະໄປເບິ່ງກັນນະບັດນີ້ນະ ໄປ. ເຮົາກະຊິໄດ້ຍ່າງເລາະແຖວເຂດບໍລິເວນແຖວບ້ານເພິ່ນນີ້ທຸກຄົນເອີຍ ນີ້ ແຖວເຂດນັ້ນເຂດນີ້ນະ ປະມານນີ້. ອັນນີ້ນີ້ຊິເປັນບ້ານໂຄກເພິ່ນ ຖືວ່າເພິ່ນອອກມາໃໝ່ວ່າຊີ້ຊະ. ໂອ້ ຂຸມຫຍັງເດ້ເຂົາເຮັດອັນນີ້. ໂອ້ ອັນນີ້ເປັນຂຸມນ້ຳສ້າງເພິ່ນນະ. ທຸກຄົນເອີຍ ນີ້ນ້ຳຍັງເຫຼືອບໍ່ຫຼາຍ ຖືວ່າຝົນຕົກນີ້ເພິ່ນຊິໄດ້ມາເອົາຢູ່ນີ້ນະ ໄທບ້ານນີ້. ເວລາຝົນຕົກນີ້ໄທບ້ານເຂົາກໍຊິໃຊ້ຢູ່ນີ້ນີ້ ເປັນເຈົ້າຂອງເຮືອນເຂົາແຫຼະ ເຂົາຂຸດໄວ້ນະ ຍາມຝົນວ່າຊັ້ນຊະ. ເຮົາກໍຊິໄດ້ເລາະແຖວເຂດບໍລິເວນແຖວບ້ານເພິ່ນນີ້ແຫຼະ ແຖວນີ້ນະທຸກຄົນນະ. ຖືວ່າບ້ານເພິ່ນກໍບໍ່ໃຫຍ່ ປະມານ 30 ຫຼື 40 ຫຼັງຄາກັນ ຊິໄດ້ປະມານນີ້ແຫຼະ. ບ້ານນີ້ແຫຼະເປັນຊົນເຜົ່າບຣູ ຊົນເຜົ່າລາວເທິງ. ອັນນີ້ນີ້ຍັງບໍ່ມີໄຟຟ້າໃນບ້ານນີ້ເນາະ ໄຟຟ້າຍັງເຂົ້າມາບໍ່ຮອດຢູ່ເດ້ນີ້ນະ. ເຂົ້າມາບໍ່ຮອດ. ຖືວ່າຍັງໃຊ້ແຜງໂຊລາເຊວເນາະ ແທນໄຟຟ້າ. ປາກຕົວນີ້ແຫຼະ ຍັງບໍ່ເຫັນຜູ້ສາວ. ໂອ້ຍ ແຊຜູ້ສາວນີ້ ເສື້ອເຂົາເອົາຜົວປະໝົດແລ້ວບາດນີ້. ນີ້ ຖືວ່າເຮືອນໄມ້ເຮືອນກໍ່ກໍມີຕາມຫຼັງ ຖືວ່າໃຜມີເຮືອນກໍ່ເຮືອນດິນນີ້ ຖືວ່າມີສຸດໆແຫຼະແຖວເຂດນີ້ນີ້. ໂອ້ ເປັນໂຄກ ມີແຕ່ກົກຈິກກົກຫັງ. ມັນບໍ່ໄດ້ເປັນແບບດິນດົງ ເປັນດິນໂຄກເລີຍ. ກໍຖືວ່າເຮືອນຫຼັງນ້ອຍກໍມີຢູ່. ໂອ້ ສ່ວນຫຼາຍນີ້ຄົນນີ້ຈະບໍ່ມີປານໃດນະທຸກຄົນ ເພາະວ່າເຮົາມາກະ ເຮົາມາອັນນັ້ນນະ ເຮົາມາສາຍໂພດແລ້ວອັນນີ້ນະ. ຖືວ່າມາແຕ່ເຊົ້າກໍຊິນັ້ນຢູ່ດອກ ຊິເຫັນຄົນຫຼາຍໆຢູ່ຕາມບ້ານ. ອັນນີ້ເຮົາມາມັນກໍສາຍແລ້ວທຸກຄົນເອີຍ ນີ້. ໂອ້ ດຽວເຮົາຊິໄດ້ຍ່າງເລາະໄປພຸ້ນກ່ອນ. ອັນແຕ່ຜ້າໄໝນະ ແຖວນີ້ເລີ່ມຄ່ອຍ ເຂົາຈະບໍ່ຄ່ອຍໄດ້ໃຊ້ອັນຜ້າໄໝ ທີ່ວ່າເປັນໄໝເຫ້ຍ ຫຼືວ່າເຂົາສານເອົາມານະ. ອັນນີ້ຊິເປັນຜ້າໄໝເດ້. ໂອ້ ອັນນີ້ນີ້ຊິເປັນໝາກງິ້ວນະ ກົກນີ້. ນ້ຳເຂົາ. ໄປ ໃຫ້ເງິນເລາະທາງໃດບາດນີ້. ສະບາຍດີ ເຮັດຫຍັງ? ເກືອໝາ. ຊິກຽມໄປທາງໃດ? ອອກໄປໃຫ້. ບໍ່ມັດເລີຍເນາະ. ມັນໝົດເລີຍແຫຼະ ມັນໝົດ ມັນຕະຫຼອດ. ທາງສວນ ທາງສວນ. ຢູ່ກັບໃຜເຮືອນນີ້? ຢູ່ກັບແມ່ ແລ້ວກໍອ້າຍມາເຂົ້າມາເມືອບ້ານໜ້ອຍ. ເມຍບໍ່ໄດ້ມີເລີຍ? ບໍ່. ບໍ່ມີເມຍ? ບໍ່. ຍັງບໍ່ໄດ້ມີເມຍ. ຍັງເປັນຜູ້ບ່າວຢູ່ເນາະ. ແຕ່ເກົ່າກໍບໍ່ເຄີຍມີເລີຍບໍ່ເຮີ້ຍ? ບໍ່. ຫາລົມຢູ່ບໍ່? ຫາ ລົມ ຄືວ່າລະຢູ່ໄປນະ ຕາມມາທຸກນີ້ ມັນຄຳບໍ່ມີ. ຍັງຫາບໍ່ພົບເນາະ. ຢູ່ໄປ ຢູ່ແບບເໝາະໆແມະໆໄປກ່ອນ ຊ່ວງນີ້ເນາະ. ເຂົ້າກິນນີ້ເດີເຮີ້ຍ ໄດ້ຈັກສອບປີນີ້? ເຂົ້າໄດ້ ເຂົ້າກິນກໍໄດ້ເນາະ ກ່ຽວຫັ້ນ ກິນຫັ້ນກໍໄດ້ ເອົາຂຶ້ນຮອດເຮືອນນີ້ເຂົ້າ 11 ສອບ. ອ້າຍຫັ້ນມີ ແຕ່ວ່າຄືວ່າຫັ້ນແຫຼະ ເຮັດວຽກບໍ່ພ້ອມເນາະ ຄືວ່າເປັນໄຮ່ແຕ່ປີນີ້ກໍຜູ້ດຽວ. ອາໄສເຈົ້າເປັນຜູ້ຫຼັກ ໄວ້ເປັນຜູ້ເຮັດ. ແຕ່ເກົ່າຫັ້ນຜູ້ເປັນອ້າຍແລ້ວ ຈຳເປັນພໍ່ແລ້ວເນາະ. ລູກນາພາທາງ ພາທາງໄຮ່ທາງສວນຢູ່ ມີແມ່ແຕ່ບໍ່ມີພໍ່. ພໍ່ກຳພ້າ. ພໍ່ບໍ່ມີເນາະ. ພໍ່ຕາຍແຕ່ຍັງນ້ອຍພຸ້ນ. ແລ້ວແມ່ເອົາຜົວໃໝ່ບາງສົກ ຄືວ່າເຂົາປະເນາະ. ແລ້ວກັບມາຢູ່ເຮືອນນີ້. ອັນນີ້ຈະອອກໄປໄຮ່ເນາະ. ຊິອອກໄປໄຮ່ເກືອໝາ. ເອົາ ສູ້ໆເວີຍ. ເຮັດໄປ. ຢ້ານວ່າມີບໍ່ໄດ້ ມື້ໜຶ່ງມີຜູ້ຖືກໃຈກໍໄດ້ຄອບໄດ້ຄົວກໍເບົາໄປແລ້ວດອກ. ໂອ້ ໃນໃຈນີ້ຄິດຢູ່ໄດ້ຢູ່ ແຕ່ວ່າຄິດແຕ່ເງິນຄຳເນາະ. ເຮືອນຊານເນາະ ບໍ່ມີເງິນ ມີງົວຄວາຍຫຍັງ ຢູ່ໄປໃນໃຈໄດ້ຢູ່. ຢ້ານໝູ່ບໍ່ຢູ່ນຳເຮົາເນາະ. ວ່າຊະ. ແນວນັ້ນລະຄືຄິດ ໃຈຄືມື້ແຫຼະ ບໍ່ໄດ້ 30 ລ້ານກໍບໍ່ໄດ້ເມຍ. ເນາະ ແນວຫັ້ນແຫຼະ ໃຊ່ເນາະ 30 ລ້ານເນາະ. ຍາກຈັ່ງໃດ. ຫຼັກ 4 ຫຼັກ 5 ວ່າຊັ້ນ. ປະມານ 2 ລ້ານປາຍ. ທີ່ວ່າເຮົາສຳພາດເພິ່ນເມື່ອກີ້ ກະຖືວ່າເພິ່ນກະຍັງບໍ່ທັນໄດ້ສ້າງຄອບສ້າງຄົວນະທຸກຄົນນະ ຖືວ່າເພິ່ນກະຍັງບໍ່ທັນໄດ້ຫາຄູ່ຫາຄຽງ. ຕອນນີ້ຖືວ່າເພິ່ນກະຫາຢູ່ ແຕ່ວ່າເພິ່ນກະບໍ່ມີ ທຸກຍາກໝາກໝອງຫັ້ນ ເພິ່ນວ່າຢູ່ກັບແມ່ ເຮັດວຽກເຮັດງານກະຜູ້ດຽວ ຖືວ່າອ້າຍກະບໍ່ຄ່ອຍໄດ້ເຮັດວຽກຊ່ອຍທຸກຄົນນະ ຖືວ່າອ້າຍກະໄປໆມາໆ ຖືວ່າຫາ ຄືວ່າແຫຼະ ແຕ່ບໍ່ຮູ້ວ່າເສບຢາຫຼືບໍ່ເສບ ອ້າຍເພິ່ນເຮົາກໍບໍ່ຮູ້ຄືກັນທຸກຄົນ. ຖືວ່າເພິ່ນກະໄດ້ຢູ່ກັບແມ່ ຖືວ່າພໍ່ຫັ້ນຕາຍປະແຕ່ຍັງນ້ອຍ ປະມານນີ້ແຫຼະ ກຳພ້າພໍ່ຢູ່ກັບແມ່ນີ້ ຖືວ່າ ໂອ້ ເພິ່ນກໍໜ້າສົງສານຊີວິດເພິ່ນເນາະ. ທຸກຄົນ ເຮົາກໍຊິໄປຫາເລາະຕໍ່ອີກແຖວບ້ານເພິ່ນ. ໂອ້ ເຮືອນເພິ່ນກໍນີ້ນະທຸກຄົນ. ໂອ້ ຖືວ່າໄມ້ນີ້ເພິ່ນກໍຊິປາດທີ່ເສົາເຮືອນເພິ່ນນະ ນີ້ນະ. ເຮືອນຫຼັງນີ້ກໍຖືວ່າໜ້າຫົດຫູ່ຢູ່ ຖືວ່າຮົ່ວນຳ ເວລາຝົນຕົກກໍຊິຮົ່ວນຳຢູ່ນະທຸກຄົນນີ້. ໂອ້ ໄປ ນີ້ເຮົາກໍຊິໄດ້ຍ່າງເລາະໄປພຸ້ນແລ້ວນະທຸກຄົນເນາະ. ທຸກຄົນ ຍ່າງເລາະໄປນີ້ ໂອ້ ງຽບຄັກເລີຍນີ້ຊະ. ຄົນຊິຢູ່ນີ້ຫາຍາກ ຖືວ່າມາຕອນເຊົ້ານີ້ຊິນັ້ນເນາະ ຄົນຊິຫຼາຍ. ຕອນເດິກໆ ປະມານຢູ່ 4-5 ໂມງເຊົ້າ. ໂອ້ ລອດລະແສນປາຍພຸ້ນແຫຼະນີ້ນະ. ໂອ້ຍ ນ້ອຍລະຄັກ. ກໍຜູ້ສາວຕົ້ມໃຫ້ກິນກໍພໍຊື້ຢູ່. ຊິທັງຍ່າງແຫຼະ. ຕົ້ມແຕ່ຄັກ. ອໍ ຕົ້ມໃສ່ສະໝຸນໄພເນາະ ບໍ່ມຸກ. ເບິ່ງນີ້ ໂຕເຂົາໃສ່ຕໍ່ ຄືແປ້ນໂຕນີ້ນະ ເຂົາຊິມາເອົາຈາກເຮືອນໃຫຍ່ຄົນ ເຮືອນຜູ້ບ້ານແຕ່ເກົ່າ. ມາແລ້ວກໍຊິມາຕໍ່ມຸງອັນນີ້ເນາະ ເຊັກອອກ. ຕໍ່ອີກ ແລ້ວກໍໄປມຸງຕໍ່ມຸງຖຽງ ຕອກເປັດຕອກໄກ່ໄດ້ໝົດ. ເຢັນເນາະ ມຸງ ງຽບອີ່ຫຼີ. ຕົວໂຮງຮຽນເວີຍ. ອັນນີ້ນີ້ຈັກໂຮງຮຽນຫຼືບໍ່ແມ່ນ ບໍ່ຮູ້ຄືກັນນັ້ນ. ໂຮງຮຽນເນາະ ໂຮງຮຽນບໍ່? ຈັກ. ໂຮງຮຽນຢູ່ຫຼັງ. ສົງໄສມັນທີ່ໂຮງຮຽນນະ ຕົວນັ້ນກໍຊິແມ່ນນະ ບໍ່ຮູ້ຄືກັນນະທຸກຄົນ. ສະບາຍດີ ບ້ານສວນ. ເຮັດຫຍັງ? ໝາກໍຫຼາຍເນາະ. ເຮັດຫຍັງຢູ່? ບໍ່ມີແນວເຮັດ. ຢູ່ເຊີຍໆ. ຫຼານ ຄິດວ່າລູກນຳດາ. ພໍ່ແມ່ເຂົາໄປວຽກໝົດ. ໂອ້ ວຽກ ໝາກໍໝາເນາະ ໝາກໍຫຼາຍ. ຢູ່ນຳກັນຈັກຄົນເຮືອນນີ້? ໃຊ່ ລູກເຮົາຢູ່ນຳກັນໄດ້ເມຍໄດ້ ໄດ້ເມຍແລ້ວຜູ້ໜຶ່ງ. ລູກສາວໄດ້ຊະບັດນີ້? ສາວໄປເຮັດງານໃນພະລານຜູ້ໜຶ່ງ. ອໍ ເຮັດງານຢູ່ພະລານກໍມີອີກ. ອໍ ສຽງ ຫຼາຍຄົນເນາະ. ເຮັດຫຍັງອັນນັ້ນ? ຕາກມັນບໍ່? ມັນ. ມັນກໍມັນຂາວພາກໄວ້ນີ້. ມັນຂາວພາກຕົວນີ້. ອັນນີ້ຊິເຊັດເຮືອນເນາະ ຕົວນີ້ເນາະ. ອັນນີ້ຖັງນ້ຳກິນເນາະ? ນ້ຳມັນ. ຖັງນ້ຳມັນ. ແລ້ວເວລາອາບນ້ຳອາບນ້ຳນີ້ໄປອາບຢູ່ໃສນີ້? ອາບນ້ຳພຸ້ນແຫຼະ ຢູ່ໃນພຸ້ນແຫຼະ. ຢູ່ໃນ ບ້ານພຸ້ນແຫຼະ. ໃນບ້ານ ນ້ຳບາດານເນາະ. ນ້ຳບາດານລວມມັນບໍ່? ນີ້ລະທຸກຍາກເອີຍ. ເຮືອນຄົວກໍຢູ່ນີ້ເນາະ. ເຮືອນຄົວ. ຢູ່ກັບລູກກັບຫຼານວ່າຊັ້ນຊະເນາະ. ບ່ອນນອນໝົດບໍ່ຢູ່ນີ້? ດຽວໃຫ້ ແມ່ນ. ໂອ້ ຫຼາຍຄົນເນາະ. ໂອ້ ຍ້າຍກັນໄປທຸກຄົນນີ້ ເຂົ້າໄປໃນ. ຫຼານກໍຫຼານຄົນໃນບ້ານນີ້ໄດ້ ລູກເຮົາໄດ້ ລູກເຮົາຜູ້ຊາຍ. ເຂົາມາຫຼິ້ນບໍ່? ເຂົາມາຫຼິ້ນ. ຕອນນັ້ນໄດ້ເຂົ້າຈັກສອບປີນີ້? ໂອ້ ໄດ້ກໍບໍ່ຫຼາຍເດີ 20 ປາຍ. 20 ປາຍສອບ. ເຮັດສວນບໍ່ ຫຼືວ່າເຮັດນາ? ເຮັດນາ ບາງມັນກໍເປັນ ເຮັດນາ ຫາກໍລົງເຮັດເລີຍ. ຫາກໍລົງເຮັດ. ເປັນນາຊາວໄມ້ບໍ່? ຊາວໄມ້. ຈ້າງປີແລ້ວນີ້ 10 ລ້ານ. ໃຫ້ເຂົາດຸດໃຫ້ເນາະ. ໄດ້ນາເກົ່າພຸ້ນແຫຼະ ເຮົາມູນເຂົາມູນນາເຮົາບໍ່ໄດ້. ໄປກໍເດີນີ້ເດີ ຂອບໃຈຫຼາຍໆ. ຂອບໃຈ ຂອບໃຈ. ອັນນີ້ຊິເປັນບ່ອນເຂົາຕາກມັນແຕ່ໃດນີ້ນະ. ໂອ້. ບໍ່ ໂອ້ ຄຳຂາວ ຄຳຂາວກໍຄືມັນ ທອງຄຳຂາວແທ້ນີ້ເນາະ. ເພິ່ນຕາກມັນ ອັນນັ້ນເພິ່ນ ມັນອັນນັ້ນເພິ່ນຊິເອົາຜ້າໄດ້ພັກເອົາໄດ້ ວ່າເພິ່ນບໍ່ໄດ້ໃສ່ເຄື່ອງບົດນະທຸກຄົນ. ເຂົາເອົາຜ້າພັກເອົາ ນີ້ ກະສອບໜຶ່ງ ຖືວ່າມັນກະໂລປະມານ 3000 ປາຍນີ້ແຫຼະ. ອ່ະ ຊິຍ່າງກັບໄປກັນນະທຸກຄົນນະ ມື້ນີ້ນະ. ໂອ້ ເໝືອນໄປມານະຫາພໍ່ຜູ້ສາວເນາະ. ໂອ້ ພຽງຜູ້ສາວ. ໂອ້ ຂ້ອຍບໍ່ໄປເລີຍ ເຮັດຈຸຈຸຈິຈິເຈົ້ານີ້. ໂອ້ ໄປອີກຫຼາຍຜູ້ສາວ. ໂອ້ ທະນາຊວນຂ້ອຍໄປໄດ້ເດີ. ບໍ່ມານເນາະ. ໂອ້ ສະເພາະຂ້ອຍໄປ ຂ້ອຍໄປມື້ນັ້ນເນາະ ບໍ່ພໍ້ຜູ້ສາວຈັກຄົນ ກັນໄປເພິ່ນລາກສອງສາມຄົນ ຕະປິດກະເລີຍໄດ໋. ໂອ້ ລະວັງເດີ ລະວັງເສື້ອແມ່ເອມมี่ຫາຍໄດ້ ໄປຜູ້ດຽວຫາໄດ້. ຖ້າໄປກັບຂ້ອຍນີ້ຖືວ່າປອດໄພນະທຸກຄົນເນາະ. ຄັນໄປຜູ້ດຽວແລ້ວເພິ່ນຢາກຄລາຫັ້ນຄລານີ້ໂລດໄດ໋ ຜູ້ສາວນີ້. ໂອ້ ຖືວ່າຄົນມັນໝານ ເພິ່ນວ່າ. ໂອ້ ພິລຶກເນາະ ຄວາມເຈົ້າຊູ້ຂອງເຈົ້ານີ້ຍັງບໍ່ປ່ຽນຢູ່ເນາະ ອ້າຍນ້ຳເງິນເນາະ. ໂອ້ ອ່ະ ທຸກຄົນຍ່າງເລາະໄປພຸ້ນກ່ອນບັດນີ້. ຖືວ່າເຮືອນຫຼັງນີ້ກະມີລົດໂຮງພັນເກົ່າໄວ້ນະນີ້ນະ. ໂອ້ ຖືວ່າໃຊ້ງານນີ້ບໍ່ເວົ້າແລ້ວ. ໂຮງປັ່ນເຂົ້າ. ຖືວ່າຜູ້ໃດມີໂຮງປັ່ນເຂົ້ານີ້ ແບບນີ້ນີ້ ຖືວ່າມີເງິນສຸດໆເລີຍທຸກຄົນ. ແຕ່ວ່າຄູ່ມື້ນີ້ເພິ່ນປະສົບການ ອັນນີ້ເພິ່ນຍັງໃຊ້ງານຢູ່ໄດ໋ນີ້ ໄດ໋ນີ້. ແຕ່ງງານແຕ່ນາ ເອງ ຈັກນາເອງ ຈັກນາຄົນອື່ນບໍ່ຮູ້ຄືກັນເດ້. ເພາະວ່າລຸ້ນນີ້ລະເຂົ້າຍັງອອກ ປະມານ ຍັງອອກທາງເຜືອກນະ. ມັນອອກບໍ່ງາມເຂົ້າລຸ້ນນີ້ ອັນນີ້ເພາະວ່າມັນແຕ່ 10 ປີຂຶ້ນຫຼັງພຸ້ນແຫຼະ ໂຮງປັ່ນອັນນີ້. ທຳມະດາ. ຖືວ່າລາຄາຕອນລຸ້ນແລກໆນີ້ກະ ໂຢ ແພງເນາະ ແພງ. ງຽບຄືວ່າຊີ້ລະທຸກຄົນເອີຍ ບ້ານເພິ່ນກະ ໂອ້ ເພິ່ນຊິຊື້ແຜ່ນໂຊລາເຊວມາໄດ້ນັ້ນນະ. ໂອ້ ລົດດຽວນີ້ສາມຄັນພຸ້ນເນາະ. ດຽວນີ້ແຜ່ນໂຊລາເຊວອັນນີ້ຮະ. ໂອ້ ກະລີທຸກຄົນເດີ ແຜ່ນນີ້ໃຫຍ່ຂະໜາດນະ. ຄືວ່າໃນບ້ານນີ້ເຮືອນເຈົ້າໃຫຍ່ກວ່າໝູ່. ເນາະ ໂອ້ ເຮືອນເພິ່ນນີ້ທຸກຄົນເອີຍ ມີຄົບໝົດ. ໂອ້ ໂອ້ ຖືວ່າເຮືອນບ້ານເພິ່ນອີກຜູ້ໜຶ່ງ ຖືວ່າມີສຸດໆນະ ເຮືອນເພິ່ນນະ. ໂອ້ ນີ້ລົດຕົງລົດຕູ້ ໂອ້ ໂອ້ ຫຼາຍແນວເດ້. ທຸກຄົນ ຕອນນີ້ກະຊິໄດ້ຍ່າງເລາະກັບຂຶ້ນໄປແນະນຳນີ້ນະທຸກຄົນ ຖືວ່າເຮົາກະຊິໄດ້ໄປຕໍ່ອີກບ້ານໜຶ່ງ ບາດນີ້ທຸກຄົນເອີຍ. ຍັງອັນນີ້ ປອກໆຢູ່ ລາບປາບໍ່? ໂອ້ ລາບຊີ້ນ. ໂອ້ ສະເພາະຕາກ. ເອົາ ອັນນີ້ຄືເຮືອນໃນບ້ານເດີທຸກຄົນເດີ. ນີ້ເຮືອນໃນບ້ານເພິ່ນອັນນີ້ເນາະ. ໂອ້ ຍ່າງມາພີ້ກ່ອນ ທຸກຄົນ ຊິໄດ້ຍ່າງເລາະແຖວລຽບໆ ແຖວບໍລິເວນນີ້ນະທຸກຄົນ. ຖືວ່າຊິເປັນ ອັນນີ້ຊິເປັນເຮືອນໃນບ້ານເພິ່ນ. ນີ້ ອັນນີ້ຖືວ່າເປັນປ້າຍບ້ານເພິ່ນນະທຸກຄົນນີ້ ນີ້ ອັນນີ້ຊິເປັນບ້ານເມືອງອາດສະພອນ ນີ້ຊິເປັນບ້ານຫ້ວຍງົວຄຳນະທຸກຄົນ. ໂຄງການຫຍັງນີ້ແຫຼະ ຈັກຢ່າງນີ້ແຫຼະ. ເປັນຈຳນວນອີ່ຫຍັງນີ້ນະພຸ້ນ. ອັນນີ້ຊິເປັນປ້າຍເພິ່ນ ເຮົາກໍອ່ານອອກຢູ່ ແຕ່ວ່າມັນສາລະວົນຫຼາຍ. ນີ້ ອັນນີ້ເຮືອນນີ້ກໍຊິອັນນັ້ນນະທຸກຄົນ. ອັນນີ້ຊິເປັນເພິ່ນຜານມັນຢູ່ນີ້ ນີ້ນະທຸກຄົນ ນີ້ ນີ້ ໃນບ້ານເຈົ້າເພິ່ນຊິໃສ່ໂຮງຜານມັນຕອນນັ້ນນະ. ອັນນີ້ເຂົາເອົາລົດໄດ້ຜານ ເອົາລົດອັນໄຖນີ້ ລົດແຕັກໆ ອັນນີ້ແຫຼະທຸກຄົນນະ. ທຸກຄົນ ບາດນີ້ກະຊິໄດ້ອັນໄປອີກບ້ານໜຶ່ງອີກນະທຸກຄົນນະ. ຖືວ່າເຮົາກະຊິໄປເລາະອີກສອງສາມໝູ່ບ້ານພຸ້ນລະມື້ນີ້ ຖືວ່າຊິໄປເລື້ອຍໆນະຕອນນີ້ນະ. ເຮົາຊິໄດ້ອັນຈົບຄລິບພຽງສ່ຳນີ້ນະທຸກຄົນນະ. ສຳລັບຄລິບນີ້ ວິດີໂອນີ້ກໍຢ່າລືມຝາກເຂົ້າໄປກົດຕິດຕາມຊ່ອງບ່າວມຸກຕາມສະໄຕນີ້ເດີທຸກຄົນເດີ. ລົງຄລິບກໍມື້ລົງແດ່ບໍ່ລົງແດ່ແຫຼະທຸກຄົນເອີຍ. ບາດນີ້ເປັນກຳລັງໃຈໃຫ້ບ່າວມຸກນະທຸກຄົນນະ. ດັນໆໆ ຊ່ອຍກັນແດ່ທຸກຄົນ. ສຳລັບຄລິບນີ້ ວິດີໂອນີ້ກໍຊິຈົບພຽງສ່ຳນີ້ນະທຸກຄົນ. ບາຍບາຍ.